ຖ້າຜູ້ໃດເຂົ້າກໍຕ້ອງຄືຢູ່ຈຸຫ່າງນ້ອຍໆລະທຸກຄົນ. ເອົາແບໜຶ່ງໂຕລະທຸກຄົນ, ເຖົ້າແກ່ສອງຄົນ ເຂົາເຈົ້າກໍຕີກອງຕີຂອງໄປພ້ອມ. ອັນນີ້ເຈົ້າພາບເຮືອນເດ້ ເພິ່ນກໍຊິຈຳຊິພາຍ. ເດ້ທຸກຄົນ ເອກະລັກຂອງຊົນເຜົ່າບຣູບ້ານເຮົາ ຕ້ອງເຮົາເຮັດແບບນີ້ເດ້. ຖ້າທາງໃດຕາເວັນອອກ ເຮົາກໍຕ້ອງເຮັດຮົ້ວມັນທາງຕາເວັນອອກ ພີ່ນ້ອງເອີຍ. ເທົ່າໃດກະດອງເຈົ້າສາວແໜ້ນ? ຮະ? 14 ລ້ານ. 14 ລ້ານ. ໂອ້ 14 ລ້ານ. ຫຼາຍເນາະ. ອ້ອຍ ສາວອ້ອຍຮ້ອຍລັກບໍ່? ເຈົ້າອາຍຸຈັກປີແລ້ວອ້ອຍ? 16. 16 ປີນີ້. ໂອ້ ເປັນຈັ່ງໃດ ຍັງໂສດຢູ່ບໍ່ຖານະ? ຍັງໂສດ. ຍັງໂສດເນາະ. ນ້ອງເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ ອອກແລ້ວ. ຮຽນຈົບຫ້ອງໃດນ້ອງ? ປ.5. ເຈົ້າໝູ່ບ້ານໃດເຈົ້ານະ? ບ້ານລະເບົາ. ບ້ານລະເບົາໂຄກ ລະເບົານ້ຳ? ລະເບົາໂຄກ. ລະເບົາໂຄກ. ໂອ້ ບ້ານລະເບົາໂຄກ ທຸກຄົນ. ບອມຕາເຄີຍມາຢູ່ພີ່ນ້ອງ ແຕ່ບໍ່ເຄີຍໄປຢ້ຽມໄປຢາມສາວລາວເຂດນັ້ນພີ່ນ້ອງ. ເຟສບຸກເຈົ້າມີບໍ່? ມີ. ແນວໃດຊື່ເຟສເຈົ້າ? ສະບາຍ ອ້າຍຊິໄປທາງນັ້ນ ອ້າຍກໍທັກທາຍຫານ້ອງ. ດີໄມ່ພໍ ໄມ່ຄ່ອຍມີເທີ. ໂອ້ ພາສາໄທ ພາສາໄທບໍ່? ແມ່ນ. ອໍ ສະແດງວ່າມື້ນີ້ໂສດ 100% ບໍ່? ໂສດ 100%. ເອີ ເອົາ ມີຄົນລົມ. ນີ້ ຜູ້ສາວໄປຈັກຄົນມື້ນີ້ນ້ອງ? ຫຼາຍຄົນແຫຼະ. ຫຼາຍຄົນຢູ່ເນາະ. ຂີ່ລົດໃຫຍ່ຫຼືວ່າຂີ່ລົດຈັກ? ລົດຈັກ. ລົດຈັກ. ໄປກັບຜູ້ບ່າວບໍ່ເຈົ້າບໍ່? ບໍ່ ກັບນ້ອງ. ກັບນ້ອງ. ນ້ອງສາວບໍ່? ແມ່ນ. ສະບາຍດີຄົນງາມ. ສະບາຍດີ. ເຈົ້າຊື່ແນວໃດ? ນາງຮົງ. ຮົງຜາພຸ້ນບໍ່? ແມ່ນໄດ້ໂສດຢູ່ບໍ່ເຈົ້ານະ? ມີແຟນແລ້ວ? ໂສດແລ້ວເນາະ. ເຈົ້າເປັນໝູ່ບ້ານໃດ? ບ້ານປະຈາຕຽງ ໝູ່ບ້ານບໍ່ຮຽງພຸ້ນບໍ່? ແມ່ນ. ໂອ້ ແນວໃດຊື່ເຟສນ້ອງ ຄັນຖ້າວ່າໂສດແທ້? ຊື່ເຟສນາງຮົງ. ນາງຮົງ ພາສາລາວຫຼືພາສາໄທ? ພາສາລາວເນາະ. ບໍ່ວ່າຈະເປັນຜູ້ບ່າວທາງໃດກໍຄືທັກໄດ້ ຈີບໄດ້. ໂດຍ ເອົາ ບາຍບາຍເດີນ້ອງ ບາຍບາຍ. ອັນນີ້ຄືເຖົ້າແກ່ເພິ່ນກໍເອົາຂຶ້ນເຮືອນເດ້. ດຽວບອມຕາກໍຊິຊ່ອຍກະເຕາະສາມໃບ ມີໝໍ້ສາມໜ່ວຍ. ອັນນີ້ເປັນສອງສາວ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດ້ທຸກຄົນ. ປະເພນີຂອງຊົນເຜົ່າບຣູມັງກອງບ້ານເຮົາ. ສະບາຍດີ FC ເກົ່າ FC ໃໝ່ ບອມຕາ ບໍ່ວ່າຈະເປັນ FC ໃນປະເທດ ແລະ ຕ່າງປະເທດ. ມື້ນີ້ກໍກ່າວສະບາຍດີໝົດສູ່ຜູ້ສູ່ຄົນ ສູ່ໝູ່ສູ່ບ່ອນເດີທຸກຄົນເດີ. ມື້ນີ້ບອມຕາກໍຊິພາທຸກຄົນໄປຮັບຊົມງານແຕ່ງເຂດຊົນນະບົດໝູ່ບ້ານເຮົາ ເປັນງານແຕ່ງໃຫຍ່ເດີ ຂອງຊົນເຜົ່າບຣູມັງກອງທຸກຄົນ. ໝູ່ບ້ານເຈົ້າບ່າວໄປສູ່ເຮືອນອີ່ພໍ່ອີ່ແມ່ຂອງເຈົ້າສາວ. ມື້ນີ້ກໍຈັ່ງໃດກໍໄປຕິດຕາມຊົມນຳກັນລະພີ່ນ້ອງ. ງານແຕ່ງມື້ນີ້ກໍຈະເປັນເຮືອນຫຼັງນີ້ນະທຸກຄົນ. ເປັນເຮືອນນີ້ແຫຼະພີ່ນ້ອງເອີຍ. ເຂົາເຈົ້າກໍຊິມາກຽມລະຕອນເຊົ້າມື້ນີ້ເດ້. ທັງສາມໝູ່ບ້ານເຂົາເຈົ້າກໍມາຫຼາຍໆຄົນ ເຂົາເຈົ້າກໍລໍຖ້າໝູ່ບ້ານເຈົ້າບ່າວມາເດີພີ່ນ້ອງ. ເປັນຕາມປະເພນີຂອງຊົນເຜົ່າບຣູມັງກອງບ້ານເຮົາ ຈັດງານແຕ່ງ ຫຼືວ່າງານດອງຂອງຊົນນະບົດລາວ ໝູ່ບ້ານປູນຍາງ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ເພາະວ່າເຮືອນຫຼັງນີ້ຈະເປັນເຮືອນຂອງເຈົ້າສາວເດ້ ເຮືອນຫຼັງນີ້ທຸກຄົນເດ້ ເຮືອນເຈົ້າສາວ. ອັນນີ້ເປັນຊາວບ້ານເຂົາເຈົ້າກໍມາຫຼິ້ນກົງໄກ່ ບາງຄົນກໍຂາຍເຄື່ອງຂອງຫຼາຍໆຄົນເລີຍທຸກຄົນເດ້. ຫຼັງຈາກນັ້ນກໍຄືເຂົາເຈົ້າກໍຄືໃຫ້ໝູ່ບ້ານເຈົ້າບ່າວມາ ຕ້ອງກໍຄືມາຢູ່ໃນຫ້າງນີ້ເລີຍທຸກຄົນ. ຕ້ອງຢູ່ຫ້າງນີ້ ເຂົາເຈົ້າກໍຊິກຽມໄວ້ເຮັດຕູບແບບປະເພນີບ້ານເຮົາເດີທຸກຄົນ. ຕ້ອງຢູ່ແບບນີ້ລະພີ່ນ້ອງເອີຍ. ຕອນນີ້ຄືຊາວບ້ານເຂົາເຈົ້າມາກ່ອນເດ້ ແຂກມາຕາມຫຼັງ. ມີຮ້ານເລັກໆນ້ອຍໆ ໃນຊົນນະບົດບ້ານເຮົາເດີທຸກຄົນ. ນີ້ນະທຸກຄົນ ບາງຄົນບໍ່ເຂົ້າໃຈວ່າເປັນຫຍັງຊົນນະບົດບ້ານເຮົາ ເວລາຈັດງານແຕ່ງງານດອງຕ້ອງມີຫ້າງອັນນີ້. ຫ້າງອັນນີ້ສຳຄັນທີ່ສຸດເດ້ພີ່ນ້ອງ ເພາະວ່າຫ້າງອັນນີ້ກໍຈະເປັນໝູ່ບ້ານເຈົ້າບ່າວມາຕ້ອງຢູ່ຈຸດນີ້ ກິນເຂົ້າກິນນ້ຳຕ້ອງຢູ່ຈຸດນີ້ ເວົ້າຄ່າສິນສອດກໍຕ້ອງຢູ່ຈຸດນີ້. ຫຼັງຈາກສຳເລັດເຮັດງານແຕ່ງແລ້ວກໍຈະເປັນລູກສາວຂອງເພິ່ນ ແລ້ວກໍລູກເຂີຍເພິ່ນຂຶ້ນເຮືອນໄດ້ພີ່ນ້ອງ ມື້ຕໍ່ໄປທຸກຄົນ. ມື້ນີ້ ສຳລັບມື້ນີ້ລູກສາວເພິ່ນກັບລູກເຂີຍຂຶ້ນເຮືອນບໍ່ໄດ້ ພໍ່ແມ່ທຸກຄົນ ເປັນຕາມປະເພນີບ້ານເຮົາພີ່ນ້ອງເອີຍ. ດຽວບອມຕາກໍຊິລໍຖ້າອັບເດດໃຫ້ FC ໄດ້ຮັບຊົມ. ເຂົາເຈົ້າກໍຊິມາມື້ນີ້ກໍປະມານຈັກໂມງ ບອມຕາຍັງບໍ່ຮູ້ເດີທຸກຄົນ. ບັນຍາກາດຍາມຕອນເຊົ້າ ໝູ່ບ້ານປູນຍາງ ເມືອງນອງ ແຂວງສະຫວັນນະເຂດ ປະມານສ່ຳນີ້ລະທຸກຄົນ. ເປັນໝູ່ບ້ານຕິດກັບເມືອງນອງ ໝູ່ບ້ານນີ້. ນີ້ທຸກຄົນ ອັນນີ້ເປັນນ້ຳເດີນ້ອງ ພີ່ນ້ອງ ເປັນນ້ຳ ແລ້ວກໍເປັນອາຫານທີ່ເຂົາເຈົ້າກໍຊິກຽມຕ້ອນຮັບ ຕ້ອນຮັບເຈົ້າບ່າວມາ ມີໄກ່ມີໝູ. ໂອ້ ພີ່ນ້ອງເອີຍ ເປັນງານແຕ່ງຂອງເຂດຊົນນະບົດລາວ ຕ້ອງມີໂຕນີ້ເດີທຸກຄົນ. ອັນນັ້ນຈະເປັນນ້ຳເຕົ້າບໍ່? ນ້ຳເຕົ້າ. ນ້ຳເຕົ້າ. ນ້ຳເຕົ້າຫຍັງ? ນ້ຳເຕົ້າກິນ. ອໍ ຄືບ່ອນເຂົາເຈົ້າ ນີ້ທຸກຄົນ ກັບເຂົ້າ ມີໄກ່ມີໝູ ຈຸດນີ້ລະພີ່ນ້ອງ. ເພາະວ່າເຮືອນຫຼັງນີ້ເຂົາເຈົ້າກໍຍັງລໍຖ້າໝູ່ບ້ານເຈົ້າບ່າວຍັງບໍ່ທັນໄດ້ມາເທື່ອເດີທຸກຄົນ. ເຂົາເຈົ້າກໍຊິກຽມໄວ້ ຊາວບ້ານກໍມາຫຼາຍໆແລ້ວ. ສ່ວນຊາວບ້ານເຂົາເຈົ້າມາກ່ອນເດ້ ເຂົາເຈົ້າກໍຊິຊ່ວຍກັນເລັກໆນ້ອຍໆ 10 20 ພັນນີ້ລະພີ່ນ້ອງ ຊ່ວຍກັນລະທຸກຄົນ. ຊົນນະບົດບ້ານເຮົາຕ້ອງແບບນີ້ລະພີ່ນ້ອງ ງານແຕ່ງຂອງຊົນເຜົ່າບຣູເດີທຸກຄົນ. ອ້າວ ຕອນນີ້ແມ່ນເຂົາເຈົ້າກໍຊິມາກຽມເອົາແບໜຶ່ງໂຕລະທຸກຄົນ. ເພາະ ພາະວ່າໝູ່ບ້ານເຈົ້າບ່າວເຂົາເຈົ້າກໍກຳລັງມາແຕ່ບ້ານແລ້ວ ກໍເລີຍອັນນີ້ເຖົ້າແກ່ສອງຄົນເຂົາເຈົ້າກໍຕີກອງຕີຂອງໄປພ້ອມ. ອັນນີ້ເຈົ້າພາບເຮືອນເດ້ ເພິ່ນກໍຊິຈ້ຳຊິພາຍ ບອກຜີຢູ່ໃນເຮືອນໃນຊານເຮົາ. ມື້ນີ້ເຮັດງານດອງລູກສາວຫຼານສາວ ພີ່ນ້ອງເອີຍ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຂໍໃຫ້ຢູ່ດີມີແຮງ. ອ້າວ ຕອນນີ້ກໍສຳເລັດແລ້ວເດີທຸກຄົນ ເຂົາເຈົ້າກໍມາຈ້ຳຮີດເດ້ພີ່ນ້ອງ. ມັນຕາມປະເພນີຂອງຊົນເຜົ່າບຣູມັງກອກບ້ານເຮົາ ງານແຕ່ງລູກສາວ. ສຸດທ້າຍຕະກີ້ເຂົາເຈົ້າກໍຊິເອົາງົວສອງໂຕ ສຸດທ້າຍເຂົາເຈົ້າປ່ຽນອີກພີ່ນ້ອງເອີຍ. ທາງເຂີຍກໍຢ່າບໍ່ມີພີ່ນ້ອງ ກໍເລີຍເຂົາເຈົ້າເອົາມາແບ່ອີກ ກໍຢູ່ພີ່ນ້ອງ ຮີດບ້ານເຮົາທຸກຄົນ. ສຳຄັນທີ່ສຸດປະບໍ່ໄດ້ກອງກັບຂອງເດີທຸກຄົນ ປະເພນີບ້ານເຮົາ ເວລາຈັດງານແຕ່ງຂອງຊົນເຜົ່າບຣູມັງກອກ. ຮຽບຮ້ອຍ ຕອນນີ້ສຳເລັດ. ຕ້ອງເປັນຖືກຈັງຫວະເດ້ ສຳເລັດ ຄັນບໍ່ຖືກຈັງຫວະກໍບໍ່ໄດ້ອີກ. ນີ້ເດີທຸກຄົນ ເອກະລັກຂອງຊົນເຜົ່າບຣູບ້ານເຮົາ ຕ້ອງເຮົາເຮັດແບບນີ້ເດ້. ອັນນີ້ເປັນສັດທີ່ເຮົາກໍຊິມາມັດ ຫຼືວ່າເຮົາຊິມາຜູກ ເຮົາຊິມາຈ້ຳຮີດ ເປັນຕາມປະເພນີຂອງຊົນເຜົ່າບຣູມັງກອກບ້ານເຮົາພີ່ນ້ອງ. ຖ້າເຮົາບໍ່ເຮັດຫຼັກແບບນີ້ກໍບໍ່ໄດ້ເດີທຸກຄົນ. ອັນນີ້ຈະເປັນແບ້ສອງໂຕເດ້. ອັນນີ້ມັນເຂົາເຈົ້າກໍຊິກຽມຄິດວ່າທາງໝູ່ບ້ານເຈົ້າບ່າວເຂົາເຈົ້າຖືມາງົວ ສຸດທ້າຍບໍ່ມີງົວ ເຂົາເຈົ້າຖືມາແບ້ສອງໂຕ ມັນກໍວິດຮີດແລ້ວທຸກຄົນ ເຫັນບໍ່? ປະເພນີບ້ານເຮົາປະບໍ່ໄດ້ເດີພີ່ນ້ອງ ເອກະລັກຂອງຊົນເຜົ່າມັງກອກ. ຖ້າທາງໃດຕາເວັນອອກ ເຮົາກໍຕ້ອງເຮັດຫົວມັນທາງຕາເວັນອອກພີ່ນ້ອງເອີຍ. ແປກຫຼາຍເດີທຸກຄົນ. ນີ້ລະພີ່ນ້ອງ ຊົນເຜົ່າບຣູບ້ານເຮົາປະບໍ່ໄດ້. ອ້າວ ທຸກຄົນ ຕອນນີ້ແມ່ນເຂົາເຈົ້າກໍມາຮອດແລ້ວໝູ່ບ້ານເຈົ້າບ່າວ ເພາະວ່າມາຍັງບໍ່ທັນຫຼາຍເທື່ອເດ້. ອັນນີ້ຄືພໍ່ໃຫຍ່ ຜູ້ໃຫຍ່ເຂົາເຈົ້າມາກ່ອນເດ້. ອັນນີ້ທາງຝ່າຍເຖົ້າແກ່ເດ້ທຸກຄົນ ທາງຝ່າຍເຖົ້າແກ່ເຂົາເຈົ້າກໍຊິເອົາປູສາດປະເພນີບ້ານເຮົາ. ອັນນີ້ເປັນສາດທີ່ເຮົາສານເອງນະທຸກຄົນ ປະບໍ່ໄດ້ເດີທຸກຄົນເດ້. ຕ້ອງເວົ້າກ່ອນພີ່ນ້ອງ ເວົ້າສຳເລັດຄ່າຮີດເຮົາແບບໃດ ແລ້ວກໍຈຶ່ງເຂົ້າໄດ້ເຮືອນເຈົ້າສາວເດີທຸກຄົນ. ເຫັນບໍ່ພີ່ນ້ອງ ປະເພນີບ້ານເຮົາມັນແປກຫຼາຍ. ນີ້ທຸກຄົນ ອັນນີ້ກໍຄືໝູ່ບ້ານເຈົ້າບ່າວເຂົາເຈົ້າມາແລ້ວເດີພີ່ນ້ອງເອີຍ. ມາຮອດຈອດເຖິງຢູ່ເຮືອນເຈົ້າສາວເດີພີ່ນ້ອງ. ບາງຄົນກໍຂີ່ລົດຈັກ ບາງຄົນກໍຂີ່ລົດໃຫຍ່ລະພີ່ນ້ອງເອີຍ. ມັນເປັນຕາມປະເພນີຂອງຊົນເຜົ່າບຣູມັງກອກບ້ານເຮົາເດີທຸກຄົນ. ອັນນີ້ພີ່ນ້ອງ ເຂົາເຈົ້າກໍຕ້ອງມາແລ້ວພີ່ນ້ອງເອີຍ ເພາະວ່າຫຼັງຈາກເຂົາເຈົ້າມາກໍຄືເຂົາເຈົ້າໄປກັບ ມື້ນີ້ເຂົາເຈົ້າບໍ່ໄດ້ນອນລະພີ່ນ້ອງເອີຍ. ເຂົາເຈົ້າມາບໍ່ຫຼາຍເດີທຸກຄົນ ເພາະວ່າເຮົາກໍເຮັດໃຫ້ມັນວິດຮີດຕາມປະເພນີບ້ານເຮົາຂອງຊົນເຜົ່າບຣູມັງກອກເດີພີ່ນ້ອງ. ອັນນີ້ເປັນຝ່າຍໝູ່ບ້ານລະເບົາເດີພີ່ນ້ອງ ໝູ່ບ້ານລະເບົາເດີ. ມາຄົບໜ້າຄົບຕາເລີຍມື້ນີ້. ມື້ນີ້ຜູ້ສາວກໍມາຫຼາຍໆເລີຍທຸກຄົນ ສາວບ້ານລະເບົາເດ້. ເພາະວ່າເຈົ້າສາວຍັງບໍ່ທັນລົງມາແຕ່ ບໍ່ທັນລົງແຕ່ລົດຢູ່ທຸກຄົນ. ໄດ້ເຄີຍເດ້. ແຕ່ດັງຈິເຄີຍເອັນ ມາເລະ ມາເລະ ຜ່າກະວິນໃຫ້. ເຄີຍທາງບ້ານໃດ? ບ້ານລະເບົາ. ທາງບ້ານລະເບົາ. ອັນນີ້ກໍຄືທາງເຂົາເຈົ້າຈະມາຮັບອັນນ່າ ລູກເຂີຍ ຫຼືວ່າຮັບເຈົ້າບ່າວຫັ້ນແຫຼະທຸກຄົນ. ນີ້ເຈົ້າສາວມາແລ້ວ. ອັນນີ້ຄືຫຼານສາວ ອັນນີ້ຄືນ້ອງ ອັນນີ້ເອື້ອຍເດີພີ່ນ້ອງ. ອັນນີ້ຄືກໍເອື້ອຍຄືກັນພີ່ນ້ອງ ເປັນສາມແມ່ນ້ອງ. ເວລາເພິ່ນຊິຈັດງານແຕ່ງຊ່ອຍນ້ອງ ສາມແມ່ນ້ອງ ເພິ່ນກໍມາຫາເລີຍທຸກຄົນເດ້ ມາຢ້ຽມມາຢາມພີ່ນ້ອງເອີຍ. ຫຼັງຈາກມື້ນີ້ກໍຄືເປັນມື້ເຂົາເຈົ້າກໍມາຢ້ຽມມາຢາມເຮືອນອີ່ພໍ່ອີ່ແມ່. ຫຼັງຈາກເຮັດງານດອງສຳເລັດແລ້ວ ເຂົາເຈົ້າຕ້ອງມາອີກຕໍ່ໄປ ຂຶ້ນເຮືອນອີ່ພໍ່ອີ່ແມ່ໄດ້ທຸກຄົນ. ຕອນນີ້ຍັງຂຶ້ນເຮືອນອີ່ພໍ່ອີ່ແມ່ບໍ່ໄດ້ພີ່ນ້ອງ ຕ້ອງຢູ່ຢ່າງຫ່າງໆໜ້ອຍໆ. ບັນຍາກາດມື້ນີ້ຍາມເຊົ້າໆ ມື້ນີ້ກໍມາຫຼາຍໆຄົນເລີຍທຸກຄົນ. ອັນນີ້ຈະເປັນເຖົ້າແກ່ແນວໂຮມ ເຂົາເຈົ້າຕ້ອງເວົ້າຈຸດນີ້ເລີຍພີ່ນ້ອງ ເຫັນບໍ່? ມາມື້ນີ້ກໍຫຼາຍໆຄົນ ຫຼາຍໆ ທັງສາມໝູ່ບ້ານ ບໍ່ວ່າຈະເປັນພີ່ນ້ອງເຮົາບ້ານເໜືອ ບ້ານໃກ້ ບ້ານໃກ້ ບ້ານທາງໃດກໍມາໝົດເລີຍທຸກຄົນ ໄປຮ່ວມງານແຕ່ງມື້ນີ້. ມື້ນີ້ກໍຜູ້ແຊຜູ້ສາວມາຫຼາຍໆຄົນເລີຍທຸກຄົນ. ຫຼັງຈາກນັ້ນເຂົາເຈົ້າຕ້ອງເຂົ້າຢູ່ໃນຫ້າງນີ້ລະພີ່ນ້ອງ ປະເພນີຂອງຊົນເຜົ່າບຣູມັງກອກບ້ານເຮົາເດີທຸກຄົນ. ດຽວກໍມານັ່ງຖ້າຂຶ້ນເຮືອນເພິ່ນອັນນ່າ ຂະດອງເຈົ້າບໍ່ ເຂົາເວົ້າວ່າ 100 ລ້ານນະ. ຮະ? ເທົ່າໃດຂະດອງເຈົ້າ ສາວແໜ້ນ? ຮະ? 14 ລ້ານ. 14 ລ້ານ. ໂອ້ 14 ລ້ານ. ຫຼາຍເນາະ. ຂ້ອຍເວົ້າຕອນນັ້ນ 100 ລ້ານເດ້. 100 ລ້ານ. ໂອ້ ບາດຄວາມຈິງ 14 ລ້ານ. ນີ້ລະພີ່ນ້ອງ ອັນນີ້ເປັນຫຼານຂອງບ່າວຕາເອງເດີທຸກຄົນເອີຍ. ເພາະວ່າບ່າວບຸນຕາກະຕອນໄປສົ່ງສາວ ເຈົ້າກໍໄປ ແນ່ ຂ້ອຍກໍບໍ່ໄດ້ຢູ່ບ້ານ ພຸ້ນລົງສະຫວັນແລ້ວຕອນນັ້ນນະ. ເສຍດາຍຫຼາຍ ບໍ່ຢາກໄປເບິ່ງແບບໃນໝູ່ບ້ານລະເບົາ ເຂົາເຈົ້າທຳພິທີແບບໃດເນາະ. ເຮົາກໍບໍ່ໄດ້ອັບເດດປະເພນີທາງນັ້ນເດີທຸກຄົນ. ບ່າວໄຊເຫັນນ້ອງຕັ້ງແຕ່ຊ່ວງໜ້າຝົນພຸ້ນແຫຼະ ຕັ້ງແຕ່ຍາມນັ້ນຈະແລ້ວດຳນາ ແລ້ວນ້ອງເພິ່ນກໍໄປເຮັດງານ ກັບມາໄດ້ຜົວເລີຍ. ດີໃຈນຳ. ຢ່າງເອື້ອຍເຈົ້າ ນ້ອງເຈົ້າຄືກິນຜູ້ດຽວເບຍນະ ຄືບໍ່ແບ່ງເຈົ້າແດ່? ເອົາ ພີ່ນ້ອງ ຫຍອກຫຼານສາວກ່ອນນະທຸກຄົນເອີຍ. ຜູ້ສາວກໍມາຫຼາຍໆເລີຍພີ່ນ້ອງ ມາຮ່ວມງານແຕ່ງມື້ນີ້. ອັນນີ້ຜູ້ສາວເນາະ ສະບາຍດີເດີ. ສະບາຍດີ. ເຈົ້າເປັນເດັກເສີບບໍ່? ມາຊ່ອຍວຽກບໍ່ນ້ອງ? ແມ່ນ. ອໍ ມີຈັກຄົນຜູ້ສາວມາຊ່ອຍ? ຫົກຄົນ. ຫົກຄົນ. ໂອ້ ຜູ້ສາວຫຼາຍເດີທຸກຄົນ ເຂົາເຈົ້າມາຊ່ອຍວຽກ. ອັນນີ້ເປັນສາວຫຍັງນີ້ນະ? ສາວເກດຄືກັນບໍ່ເຈົ້າບໍ່? ແມ່ນ. ໂອ້ ສະແດງວ່າໝູ່ບ້ານເຮົາມີສອງສາວ ສາວເກດເນາະ ເກດນ້ອຍເກດໃຫຍ່. ອັນນີ້ສາວຫຍັງນີ້ນະ? ສາວແຕງອ່ອນ. ແຕງອ່ອນ. ໂອ້ ຊຸດງາມແທ້ ຊື່ນາງແຕງອ່ອນເດີພີ່ນ້ອງເອີຍ. ຟ້າແດງນາງໄອເນາະ. ຜູ້ສາວເປັນຄົນງາມໆເນາະ ສາວບ້ານລະເບົາຄົນງາມ. ສະບາຍດີເດີຜູ້ສາວ. ສະບາຍດີເດີ. ເອົາ ຜູ້ນີ້ຊື່ວ່າຈັ່ງໃດນີ້ນະ? ຄືປິ່ນຫຼັງໃສ່. ເຈົ້າຊື່ແນວໃດ? ຊື່ອ້ອຍ. ອ້ອຍ ສາວອ້ອຍຮ້ອຍລັກບໍ່? ເຈົ້າອາຍຸຈັກປີແລ້ວອ້ອຍ? 16. 16 ປີນີ້. ໂອ້ ເປັນຈັ່ງໃດ ຍັງໂສດຢູ່ບໍ່ຖານະ? ຍັງໂສດ. ຍັງໂສດເນາະ. ນ້ອງເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ອອກແລ້ວ. ຮຽນຈົບຫ້ອງໃດນ້ອງ? ປ.5. ປ.5. ໂອ້ ສະແດງວ່າອັນເປັນຂຽນໄດ້ຢູ່ເນາະ. ບໍ່ ບໍ່ເປັນເລີຍ. ບໍ່ເປັນເລີຍ. ເອີ ເຈົ້າໝູ່ບ້ານໃດເຈົ້ານະ? ບ້ານລະເບົາ. ບ້ານລະເບົາໂຄກ ລະເບົານ້ຳ? ລະເບົາໂຄກ. ລະເບົາໂຄກ. ໂອ້ ບ້ານລະເບົາໂຄກ ທຸກຄົນ. ບ່າວບຸນຕາເຄີຍມາຢູ່ພີ່ນ້ອງ ແຕ່ບໍ່ເຄີຍໄປຢ້ຽມໄປຢາມສາວລາວເຂດນັ້ນພີ່ນ້ອງ. ເຈົ້າມີເຟສຢູ່ບໍ່? ຫຍັງ? ເຟສບຸກເຈົ້າມີບໍ່? ມີ. ແນວໃດຊື່ເຟສເຈົ້າ? ສະບາຍ ອ້າຍຊິໄປທາງນັ້ນ ອ້າຍກໍທັກທາຍຫານ້ອງ. ດີໄມ່ພໍ ໄມ່ຄ່ອຍມີເທີ. ໂອ້ ພາສາໄທ. ພາສາໄທບໍ່? ແມ່ນ. ອໍ ສະແດງວ່າມື້ນີ້ໂສດ 100% ບໍ່? ໂສດ 100%. ເອີ ເອົາ ມີຄົນລົມ. ນີ້ ນ້ອງໜ້າຮັກຫຼາຍເດີທຸກຄົນເດີ. ຖ້າບໍ່ໄດ້ມາບ້ານລະເບົາໂຄກ ກໍຄືມາຢ້ຽມມາຢາມນ້ອງສາວຄົນນີ້ ນ້ອງອ້ອຍຄົນງາມ. ສາວອ້ອຍຕາໂອ້ຍກໍງາມ ສາວອ້ອຍມັງກອງກໍງາມເດີພີ່ນ້ອງ. ໄດ້ພໍ້ເພິ່ນມື້ນີ້. ຜູ້ສາວໄປຈັກຄົນມື້ນີ້ນ້ອງ? ຫຼາຍຄົນແຫຼະ. ຫຼາຍຄົນຢູ່ເນາະ. ຂີ່ລົດໃຫຍ່ຫຼືວ່າຂີ່ລົດຈັກ? ລົດຈັກ. ລົດຈັກ. ໄປກັບຜູ້ບ່າວບໍ່ເຈົ້າບໍ່? ບໍ່ ກັບນ້ອງ. ກັບນ້ອງ. ນ້ອງສາວບໍ່? ແມ່ນ. ອໍ ສະແດງວ່າມື້ນີ້ຫິວເຂົ້າຫິວນ້ຳເລີຍເນາະ ເດີນທາງມາໄກເດ້. ສາວນັ້ນບໍ່ທັນມາບໍ່? ບໍ່ມາບໍ່? ສາວຫຍັງ? ສາວຈັນມີບໍ່ບ້ານເຈົ້າ? ສາວເບີ ສາວເບີມີ. ມີ. ເອີ ສາວຈັນແຫຼະນັ້ນນະ. ລາວເອົາຜົວແລ້ວ? ຍັງ. ຍັງ. ເອີ ເປັນສາວແມ່ຮ້າງເນາະ. ພີ່ນ້ອງກັນບໍ່ເຈົ້າບໍ່? ບໍ່. ອໍ ເອົ້າ ເວລາຂ້ອຍໄປຫາທາງນັ້ນ ເວລາຂ້ອຍເດີນທາງມາບ້ານນ້ອງ ຄືບໍ່ເຫັນນ້ອງ. ເຮືອນນ້ອງຕັ້ງທາງໃດ? ຢູ່ກາງບໍ່ ຫຼືວ່າແຄມທາງ? ຢູ່ກາງເນາະ. ໂອ້ ເອົາ ທຸກຄົນ ໂອກາດໜ້າໄປຢ້ຽມໄປຢາມນ້ອງ ແຕ່ໝູ່ບ້ານນ້ອງບໍ່ມີສັນຍານເນາະ ຍາກທີ່ສຸດເລີຍທຸກຄົນ. ວ່າຊິໄດ້ຫຼິ້ນຍາກອີ່ຫຼີ. ໂດຍ ແມ່ນທຸກຄົນເອີຍ. ເອົາ ຂອບໃຈຫຼາຍເດີນ້ອງເດີ. ສະບາຍດີຄົນງາມ. ສະບາຍດີ. ເຈົ້າຊື່ແນວໃດ? ນາງຫົງ. ຫົງຜາພຸ້ນບໍ່? ງາມເດີທຸກຄົນເອີຍ. ເຈົ້າອາຍຸຈັກປີແລ້ວນ້ອງ? ຫຼາຍແລ້ວ. ຫຼາຍເທົ່າໃດຫຼາຍນະ? ຮະ? 20. ຈັກປີແຫຼະ? 20 ປີ. 20 ປີຫຼາຍແລ້ວ. ເຫັນນີ້ ອາຍຸຫຼາຍແຕ່ບໍ່ຫຼາຍໃຈອ້າຍ ອ້າຍກໍຮັບໄດ້ເດີ. ແມ່ນໄດ້ໂສດຢູ່ບໍ່ເຈົ້ານະ? ມີແຟນແລ້ວ? ໂສດແລ້ວເນາະ. ຈະເປັນໝູ່ບ້ານໃດ? ບ້ານປະຈາຕຽງ ໝູ່ບ້ານເບົາຮຽງພຸ້ນບໍ່? ແມ່ນ. ໂອ້ ບ້ານປະຈາຕຽງມີແຕ່ຄົນຈົບໆງາມໆເດີທຸກຄົນເດີ. ຖ້າຜູ້ໃດຢາກມາຢ້ຽມມາຢາມສາວລາວທາງນັ້ນ ກໍຄືມາຫາສາວຫົງຜາເດີທຸກຄົນ. ສາວສວຍບ້ານປ່າ. ໝູ່ບ້ານນ້ອງໄປຈັກຄົນມື້ນີ້? ສອງຄົນ. ພີ່ນ້ອງກັນບໍ່? ໂອ້ ແນວໃດຊື່ເຟສນ້ອງ ຄັນຖ້າວ່າໂສດແທ້? ຊື່ເຟສນາງ ນາງຫົງ. ພາສາລາວຫຼືພາສາໄທ? ພາສາລາວເນາະ. ບໍ່ວ່າຈະເປັນຜູ້ບ່າວທາງໃດກໍຄືທັກໄດ້ ຈີບໄດ້. ຖ້າຈີບບໍ່ໄດ້ຄືບ່າວວົງ ບ່າວບຸນຕາຈີບໄດ້ເນາະ. ເອີ ນີ້ ໂອ້ຍ ກໍຊິໄປກ່ອນແລ້ວນີ້ນະ. ເອົາ ທຸກຄົນ ໂອກາດໜ້າກໍຄືເວລາວ່າງໆ ອ້າຍກໍມາຢ້ຽມມາຢາມເຈົ້າໄດ້ບໍ່ ໂອກາດໜ້າບໍ່? ມີກັນຕະຫຼອດ. ໄດ້ເນາະ. ນີ້ທຸກຄົນ ໄດ້ສາວສວຍ ສາວຫົງຜາເດີທຸກຄົນ. ໄດ້ພໍ້ສາວບ້ານປະຈາຕຽນ. ປົກກະຕິບ່າວບຸນຕາເດີນທາງກໍຄືໄປຢ້ຽມໄປຢາມບ່າວຮຽງ ນ້ອງດາ ບ່າວເດືອນ ກໍຄືນ້ອງຮູ້ຈັກເນາະ ສາມຄົນເນາະ. ນີ້ ໂດຍ ເອົາ ບາຍບາຍເດີເນາະ ບາຍບາຍ. ນີ້ເດີທຸກຄົນ ປະເພນີຊົນເຜົ່າບຣູບ້ານເຮົາ ມີກະໂຕະ ມີໝໍ້ ມີຖ້ວຍໄປພ້ອມ ສິ່ງທີ່ຂາດບໍ່ໄດ້. ອັນນີ້ທາງຝ່າຍເຖົ້າແກ່ເຈົ້າສາວກັບຝ່າຍເຖົ້າແກ່ເຈົ້າບ່າວ ເຂົາເຈົ້າກະເວົ້າໃຫ້ຖືກຕ້ອງປອງດອງກັນ ເປັນເຂີຍເປັນກະຍາ ຮັກແພງກັນໄປນານໆເດີທຸກຄົນ. ມັນແປກຫຼາຍເລີຍພີ່ນ້ອງ. ນຳໄປ ນຳໄປ ໄປແນ່ ບົວ ນາງບົວນະ ເອັນ ປຽດນີ້ຕະດັກໜຶ່ງ ໄປຊ່ວຍແຫ່ຍອດນີ້. ບົວຕະກໍນີ້. ຢ່າມຸດແນ່ຫຳ ຢ່າມຸດແນ່ບໍ່ ຢ່າມຸດຕາຍເລີຍນີ້ຫຳ. ອາເຢີ ញ៉າក្រະໃນໄວ້ຫຳ ໃຫ້ ເກລະຣິດ ເກແຕ່ຕະຕັບແນ່ເກ ໃຫ້ປະເຕຣິດແນ່ ເຈົ້າກໍ ອາເຢີ. ຕອນນີ້ເຖົ້າແກ່ທາງໝູ່ບ້ານບ່າວອຳຕາເພິ່ນອະທິບາຍໃຫ້ລະອຽດທຸກຄົນ ໃຫ້ເຖົ້າແກ່ທາງຝ່າຍບ້ານເຈົ້າບ່າວຮັບຮູ້ນຳກັນ ປະເພນີທາງນີ້ແບບນີ້ເດີທຸກຄົນ. ນີ້ເຫັນບໍ່ ໄອ້ແມ່ນເຂົາເຈົ້າກໍຕ້ອງເອົາຂຶ້ນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດ້ທຸກຄົນເດ້. ເອົາຖ້ວຍເອົາກະໂຕະ ເອົາໝໍ້ໄປພ້ອມ ແລ້ວກະເອົາເງິນໄປພ້ອມ ເປັນຕາມປະເພນີຂອງຊົນເຜົ່າບຣູມັງກອງບ້ານເຮົາ ເປັນຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ເດ້ທຸກຄົນ. ອັນນີ້ມາແລ້ວ ເຈົ້າບ່າວເພິ່ນກໍຊິເອົາຖ້ວຍກ່ອນ. ທາງພຸ້ນເຈົ້າບ່າວເດ້ພີ່ນ້ອງ ເຈົ້າບ່າວກໍມາຄືກັນມື້ນີ້. ໃຊ່ປະ? ອັນນີ້ມັນຂຶ້ນເຮືອນເດີທຸກຄົນເດີ. ຂຶ້ນເຮືອນຄ່າສິນສອດຫຼານສາວ ປະມານສາມໃບ. ໄປທຸກຄົນ ອັນນີ້ຄືເຖົ້າແກ່ເພິ່ນກະເອົາຂຶ້ນເຮືອນເດ້. ດຽວບ່າວອຳຕາກະຊິຊ່ອຍກະໂຕະສາມໃບ ມີໝໍ້ສາມໜ່ວຍ. ໃຫ້ເຂົາເຈົ້າກໍຂຶ້ນເຮືອນຂຶ້ນຊານຈຳຮີດກ່ອນ ຕາມປະເພນີຂອງຊົນເຜົ່າບຣູມັງກອງເດີທຸກຄົນເດີ. ເອົາ ຂຶ້ນເຮືອນຂຶ້ນຊານກ່ອນ. ເອົາ ໄປກ່ອນ ໄປກ່ອນ. ນີ້ລະພີ່ນ້ອງ ເອກະລັກຂອງຊົນເຜົ່າບຣູບ້ານເຮົາຕ້ອງເປັນແບບນີ້ເດີທຸກຄົນເດີ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິກຽມມາລຽບຮ້ອຍແລ້ວພີ່ນ້ອງ. ເຂົາເຈົ້າເວົ້າມາສຳເລັດລຽບຮ້ອຍແລ້ວທຸກຄົນ. ເຂົາເຈົ້າກະຊິກຽມເຂົ້າເດີພີ່ນ້ອງເອີຍ. ກຽມເຂົ້າໃນຫ້າງນ້ອຍໆ ບ່ອນເຂົາເຈົ້າກະຊິກຽມລະທຸກຄົນ. ປະເພນີຂອງຊົນເຜົ່າບຣູບ້ານເຮົາຕ້ອງແບບນີ້ເດ້. ນີ້ເຈົ້າສາວ ສະບາຍດີເດີເຈົ້າສາວ. ລູກເຂີຍມາແລ້ວ. ເອົາ ໄປແລ້ວ ບັດນີ້ເຂົ້າມາລຽບຮ້ອຍ ມີຜູ້ສາວງາມໆ. ໄປດີເດີສາວອ້ອຍ ຈັ່ງໄດ້ຕຳກັນເດີ. ນີ້ລະພີ່ນ້ອງ ປະເພນີຂອງຊົນເຜົ່າບຣູບ້ານເຮົາ ຕ້ອງແບບນີ້ເດີທຸກຄົນເດີ. ຄັນບໍ່ເຮັດແບບນີ້ກໍຄືຮີດມັນກໍບໍ່ວິດລະພີ່ນ້ອງ. ຖ້າຜູ້ໃດເຂົ້າກໍຕ້ອງຄືຢູ່ຫ່າງນ້ອຍໆລະທຸກຄົນ. ນີ້ເຫັນບໍ່? ນີ້ທຸກຄົນ ຫຼັງຈາກນັ້ນເຂົາເຈົ້າມາ ເຂົ້າມາລຽບຮ້ອຍ ຢູ່ບ່ອນຫ້າງທີ່ເຮົາເຮັດໄວ້ໃຫ້ແຂກຢູ່ທຸກຄົນ ເພາະວ່າຂຶ້ນເຮືອນບໍ່ໄດ້ພີ່ນ້ອງ. ຝ່າຍເຈົ້າບ່າວມາມື້ນີ້ກໍຄືຂຶ້ນເຮືອນບໍ່ໄດ້ ຕ້ອງຢູ່ຈຸດນີ້. ເຮົາເວົ້າຄ່າສິນສອດ ເວົ້າຄ່າເຂົ້າດອງ ກໍຄືຕ້ອງເວົ້າຈຸດນີ້ ກິນເຂົ້າກິນນ້ຳຕ້ອງຢູ່ຈຸດນີ້ເດີທຸກຄົນ ຕາມປະເພນີຂອງຊົນເຜົ່າບຣູເດີທຸກຄົນ. ນີ້ທຸກຄົນ ຕອນນີ້ກໍຄືເຂົາເຈົ້າກະຊິເອົາເຂົ້າຕົ້ມ ກ້ວຍສຸກ ໝາກພ້າວ ອີ່ຫຍັງຕ່າງໆ. ສິ່ງທີ່ເຮົາຂາດບໍ່ໄດ້ ປະບໍ່ໄດ້ ຈະມີເຂົ້າຕົ້ມກັບກ້ວຍເດີທຸກຄົນ ເຫັນບໍ່? ເຮົາກໍຊິມາມອບທາງຝ່າຍໝູ່ບ້ານເຈົ້າບ່າວມາ ໃຫ້ເຂົາເຈົ້າກະທຳພິທີຈຳຮີດຈຳຄອງພີ່ນ້ອງເອີຍ. ມື້ນີ້ກໍບໍ່ໃຫ້ເຈັບບໍ່ໃຫ້ໄຂ້ ອັນນີ້ຈະເປັນຝ່າຍທາງເຖົ້າແກ່ແນວໂຮມ ສ່ວນຫຼາຍເຂົາເຈົ້າກິນແຕ່ເຫຼົ້າພີ່ນ້ອງ ເບຍບໍ່ມີ ບໍ່ຄ່ອຍມີປານໃດພີ່ນ້ອງ ງານແຕ່ງຊົນເຜົ່າບຣູມັງກອນບ້ານເຮົາ. ນີ້ເດີທຸກຄົນ ສິ່ງທີ່ປະບໍ່ໄດ້ກໍຈະມີສາດ ມີໝໍ້ ມີຜ້າຖົງໄປຟອມ ຜ້າຖົງຂອງຊົນເຜົ່າມັງກອນເດີທຸກຄົນ. ຜູ້ສາວສວຍ. ສາວອ້ອຍ ຫິວເຂົ້າແລ້ວບໍ່ ສາວອ້ອຍ? ຫິວເຂົ້າແລ້ວບໍ່ເຈົ້ານະ? ຍັງ. ສະແດງວ່າອົດໄດ້ຢູ່ເນາະເຈົ້າເນາະ. ອັນນີ້ສາວອ້ອຍເຜົ່າມັງກອນທຸກຄົນ ບໍ່ແມ່ນສາວອ້ອຍເຜົ່າຕາໂອ້ຍເດ້. ສາວອ້ອຍເຜົ່າຕາໂອ້ຍເອົາແຟນແລ້ວ. ຕັ້ງໄກ. ອ້າວ ປະເພນີບ້ານເຮົາ ອັນນີ້ກໍຄືອີ່ພໍ່ຂອງເຈົ້າສາວ ທາງນີ້ຄືອີ່ພໍ່ຂອງເຈົ້າບ່າວ. ເອົາ ທຸກຄົນ ຕອນນີ້ແມ່ນຮຽບຮ້ອຍ ເຂົາເຈົ້າກະຊິທຳພິທີຈຳຮີດຈຳຄອງສຳເລັດມາດີໆ ທຸກຄົນເດ້. ກໍເລີຍເຂົາເຈົ້າກະຊິມາມອບສາດ ແລ້ວກະມີສິນມີໝອນໄປພ້ອມມອບທາງໝູ່ບ້ານເຈົ້າບ່າວພີ່ນ້ອງ. ອັນນີ້ຈະເປັນອີ່ແມ່ຂອງເຈົ້າບ່າວເດ້ພີ່ນ້ອງ ຕາມປະເພນີຂອງຊົນເຜົ່າບຣູບ້ານເຮົາ. ອັນນີ້ຊາວບ້ານເຂົາເຈົ້າຍັງລໍຖ້າກິນເຂົ້າກິນນ້ຳ ຜູ້ໃດກໍຫິວເຂົ້າຫິວນ້ຳແລ້ວທຸກຄົນ. ນີ້ມັນເປັນຕາມປະເພນີບ້ານເຮົາ ກິນເຂົ້າ ຊິເຮັດກິນຍັງບໍ່ທັນໄດ້ແລ້ວເທື່ອເດີທຸກຄົນ. ຕອນນີ້ແມ່ນເຂົາເຈົ້າກໍຊິມາມອບແລ້ວພີ່ນ້ອງ ເຂົ້າຕົ້ມກັບຖ້ວຍ. ອັນນີ້ເປັນສອງສາວ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດ້ທຸກຄົນ. ປະເພນີຂອງຊົນເຜົ່າບຣູມັງກອນບ້ານເຮົາ. ສິ່ງທີ່ເຮົາປະບໍ່ໄດ້ກໍຈະເປັນນີ້ລະພີ່ນ້ອງເອີຍ ຊົນເຜົ່າບຣູບ້ານເຮົາປະບໍ່ໄດ້ ມີກ້ວຍ ມີເຂົ້າຕົ້ມ ເຂົາເຈົ້າເອົາເຕັມມາເລີຍທຸກຄົນ.